ບາຍດີ, ມື້ນີ້ຂ້າພະເຈົ້ານາງ ແພັດ ພັນທະວົງ ຈະມານຳສະເໜີກ່ຽວກັບວິທີສອນແບບແຮບາສ ຫຼືວ່າການຈັດການຮຽນຮູ້ແບບແຮບາສນັ້ນເອງ. ເຊິ່ງຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມໄດ້ເລີຍ. ໜຶ່ງ ແມ່ນຂັ້ນກຽມ. ຂັ້ນກຽມເປັນຂັ້ນຕອນຂອງການສ້າງຄວາມສົນໃຈໃຫ້ນັກຮຽນ ໂດຍຄູຈະຍົກຕົວຢ່າງ ຫຼື ຈະນຳວັດຖຸສິ່ງໃດໜຶ່ງທີ່ກ່ຽວກັບບົດຮຽນ ມາຍົກໃຫ້ນັກຮຽນເຫັນ ແລະ ຕັ້ງຂໍ້ສົມມຸດຖານທີ່ກ່ຽວກັບການດຳລົງຊີວິດປະຈຳວັນ ແລະ ກະກ່ຽວກັບບົດຮຽນ ເພື່ອໃຫ້ນັກຮຽນເກີດການສົນໃຈ ຈຶ່ງຈະນຳນັກຮຽນເຂົ້າໄປສູ່ບົດຮຽນໃໝ່. ສອງ ແມ່ນຂັ້ນສອນ. ຂັ້ນສອນນີ້ເປັນຂັ້ນທີ່ຄູດຳເນີນຕາມເນື້ອໃນບົດຮຽນ ເພື່ອໃຫ້ນັກຮຽນໄດ້ຮັບຄວາມຮູ້ຕາມບົດຮຽນ ແລະ ເຂົ້າໃຈເລິກເຊິ່ງກ່ຽວກັບບົດຮຽນ. ຫຼັງຈາກເຂົ້າບົດຮຽນແລ້ວ, ຄູໄດ້ເຮັດກິດຈະກຳກຸ່ມໂດຍແບ່ງກຸ່ມໃຫ້ເໝາະສົມຕາມຈຳນວນນັກຮຽນພາຍໃນຫ້ອງ ແລະ ໃຫ້ນັກຮຽນທຳການທົດລອງ. ຫຼັງຈາກນັ້ນໃຫ້ນັກຮຽນຂຶ້ນສະຫຼຸບບົດຮຽນກຸ່ມລະໜຶ່ງຄົນ. ຍ້ອນວ່າບັນດາໂມເລກຸນທີ່ເປັນອົງປະກອບຕ່າງໆຂອງວັດຖຸ ມັນເຄື່ອນທີ່ຢ່າງບໍ່ຢຸດຢັ້ງ ຈຶ່ງເຮັດໃຫ້ເຮົາສີດນ້ຳຫອມຢູ່ຝັ່ງນີ້ ແລ້ວກໍຝັ່ງນັ້ນກໍໄດ້ກິ່ນ. ສ່ວນນ້ອງຫຼົງ ຂອບໃຈຫຼາຍໆ. ແລ້ວອີກກຸ່ມໜຶ່ງເດ ໃຜຊິຕອບ? ຈານເປັນຄົນຕອບ. ຍ້ອນວ່າທຸກໆວັດຖຸມັນລ້ວນແຕ່ປະກອບມາຈາກໂມເລກຸນ ເຊິ່ງວ່າໂມເລກຸນເຫຼົ່ານັ້ນມີການເຄື່ອນທີ່ ແລ້ວກະ ສາມ ຂັ້ນປຽບທຽບ ຫຼື ຂັ້ນທົບທວນ. ຂັ້ນຕອນນີ້ເປັນຂັ້ນຕອນຕໍ່ຈາກການສອນ. ຄູໄດ້ສະຫຼຸບບົດຮຽນໃຫ້ແກ່ນັກຮຽນ ແລະ ຍົກຕົວຢ່າງບົດຮຽນໃໝ່ ຫຼືວ່າຄວາມຮູ້ໃໝ່ທີ່ກ່ຽວຂ້ອງກັບບົດຮຽນເກົ່າ ເພື່ອໃຫ້ນັກຮຽນເກີດການວິເຄາະປຽບທຽບຂໍ້ຄືກັນ, ຂໍ້ແຕກຕ່າງກັນລະຫວ່າງຄວາມຮູ້ໃໝ່ ແລະ ຄວາມຮູ້ເກົ່າ. ໂດຍນັກຮຽນສາມາດວິເຄາະ, ຄົ້ນຄິດ, ປຽບທຽບຂໍ້ແຕກຕ່າງ ແລະ ຄ້າຍຄືກັນນັ້ນດ້ວຍຕົນເອງ, ພຽງແຕ່ຄູເປັນຄົນສະເໜີແນະບາງພາກສ່ວນເທົ່ານັ້ນ. ຈາກນັ້ນ ຄູກໍຈະທຳການຢາຍໃບກິດຈະກຳ ເພື່ອໃຫ້ປະເມີນນັກຮຽນວ່າ ນັກຮຽນພາຍໃນກຸ່ມນັ້ນມີຄວາມເຂົ້າໃຈສ່ຳໃດກ່ຽວກັບບົດຮຽນ. ສີ່ ແມ່ນຂັ້ນສະຫຼຸບ. ຂັ້ນນີ້ ຫຼັງຈາກທີ່ນັກຮຽນເອົາໃບກິດຈະກຳກຸ່ມໄປສົ່ງອາຈານແລ້ວນັ້ນ, ອາຈານຈະນຳພານັກຮຽນລວບລວມຄວາມຮູ້ຈາກງ່າຍໄປຫາຍາກ, ໂດຍຈະເນັ້ນໃຫ້ນັກຮຽນໄດ້ລວບລວມຄວາມຮູ້ດ້ວຍຕົນເອງ ແລະ ຄູຈະບອກໃຫ້ນັກຮຽນຈົດບັນທຶກມ້ຽນໄວ້ ເພື່ອເປັນບົດຮຽນໃນການເບິ່ງຄືນທີ່ຈະສອບເສັງ ຫຼື ກວດກາຕ່າງໆ. ຫຼັງຈາກຄູ ແລະ ນັກຮຽນລວບລວມຄວາມຮູ້ຊ່ວຍກັນແລ້ວນັ້ນ, ຄູໄດ້ຢາຍໃບກິດຈະກຳສ່ວນບຸກຄົນ ຫຼື ໃບປະເມີນສ່ວນບຸກຄົນ ເພື່ອປະເມີນຄວາມຮູ້ຄວາມເຂົ້າໃຈຂອງນັກຮຽນແຕ່ລະຄົນ ວ່າມີຄວາມຮູ້ຄວາມເຂົ້າໃຈສ່ຳໃດກ່ຽວກັບບົດຮຽນ. ຫ້າ ແມ່ນຂັ້ນນຳໄປໃຊ້. ຂັ້ນຕອນນີ້ຄູຈະແນະນຳນັກຮຽນກ່ຽວກັບທິດສະດີ, ບົດເລກ ຫຼື ສູດຕ່າງໆທີ່ໄດ້ຮຽນມາແລ້ວນັ້ນ ໃຫ້ນຳເຂົ້າໄປໃຊ້ໃນຊີວິດປະຈຳວັນ, ນັ້ນກໍຄືການແກ້ບົດເລກ ແລະ ໃນສະຖານະການຕ່າງໆ. ສຳລັບມື້ນີ້ອາຈານກະຊິຈົບບົດຮຽນໄວ້ສ່ຳນີ້, ເຊີນພວກນ້ອງພັກຜ່ອນ. ຂອບໃຈ.